ອິມິນາ ສະກາເຣນະ ຕັງ ພຸດທັງ ອະພິປູຊະຍາມະ. ພວກຂ້ານ້ອຍທັງຫຼາຍ ຂໍບູຊາຢ່າງຍິ່ງເຊິ່ງພຣະຜູ້ມີພຣະພາກເຈົ້າພຣະອົງນັ້ນ ດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້. ອິມິນາ ສະກາເຣນະ ຕັງ ທຳມັງ ອະພິປູຊະຍາມະ. ພວກຂ້ານ້ອຍທັງຫຼາຍ ຂໍບູຊາຢ່າງຍິ່ງເຊິ່ງພຣະທຳນັ້ນ ດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້. ອິມິນາ ສະກາເຣນະ ຕັງ ສັງຄັງ ອະພິປູຊະຍາມະ. ພວກຂ້ານ້ອຍທັງຫຼາຍ ຂໍບູຊາຢ່າງຍິ່ງເຊິ່ງພຣະສົງໝູ່ນັ້ນ ດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້. ອະຣະຫັງ ສຳມາສຳພຸດໂທ ພະຄະວາ. ພຣະຜູ້ມີພຣະພາກເຈົ້າເປັນພຣະອະຣະຫັນ ດັບໄຟກິເລດໄຟທຸກໝົດແລ້ວ ຕັດສະຮູ້ຊອບໄດ້ໂດຍພຣະອົງເອງ. ພຸດທັງ ພະຄະວັນຕັງ ອະພິວາເທມິ. ຂ້ານ້ອຍອະພິວາດພຣະຜູ້ມີພຣະພາກເຈົ້າ ຜູ້ຮູ້ຜູ້ຕື່ນຜູ້ເບີກບານ. ສະວາກຂາໂຕ ພະຄະວະຕາ ທຳໂມ. ພຣະທຳເປັນທຳທີ່ພຣະຜູ້ມີພຣະພາກເຈົ້າຕັດໄວ້ດີແລ້ວ. ທຳມັງ ນະມັດສາມິ. ຂ້ານ້ອຍນະມັດສະການພຣະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ພຣະສົງສາວົກຂອງພຣະຜູ້ມີພຣະພາກເຈົ້າ ປະຕິບັດດີແລ້ວ. ສັງຄັງ ນະມາມິ. ຂ້ານ້ອຍນອບນ້ອມພຣະສົງ. ຫັນທະມະຍັງ ພຸດທັດສະ ພະຄະວະໂຕ ປຸບພະພາຄະນະມະກາລັງ ກະໂຣມະເສ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ຂໍນອບນ້ອມແດ່ພຣະຜູ້ມີພຣະພາກເຈົ້າພຣະອົງນັ້ນ ອະຣະຫະໂຕ ເຊິ່ງເປັນຜູ້ໄກຈາກກິເລດ ສຳມາສຳພຸດທັດສະ ຕັ ຳມາສຳພຸດໂທ ເປັນຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ວິຊາຈາລະນະສຳປັນໂນ ເປັນຜູ້ທ່ຽງພ້ອມດ້ວຍວິຊາ ແລະ ຈາລະນະ. ສຸຂະໂຕ ເປັນຜູ້ໄປແລ້ວດ້ວຍດີ. ໂລກະວິທູ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ. ອະນຸດຕະໂຣ ປຸລິສະທຳມະສາລະຖິ ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ. ສັດຖາ ເທວະມະນຸດສານັງ ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ. ພຸດໂທ ເປັນຜູ້ຮູ້ຜູ້ຕື່ນຜູ້ເບີກບານດ້ວຍທຳ. ພະຄະວາຕິ ເປັນຜູ້ມີຄວາມຈະເລີນແຈກແຈງທຳສັ່ງສອນສັດ ດັ່ງນີ້. ທຳມະຍັງ ພຸດທາພິກິຕິງ ກະໂຣມາເສ. ຕະວາ ອະລະຫັນຕະວະລະຕາທິກຸນາພິຍຸດໂຕ ພະພຸດທະເຈົ້າປະກອບດ້ວຍຄຸນ ມີຄວາມປະເສີດແຫ່ງອະລະຫັນຕະຄຸນເປັນຕົ້ນ. ສຸດທາພິຍານະກະລຸນາຫິ ສະມາຄະຕະໂຕ ມີພະອົງອັນປະກອບດ້ວຍພະຍານ ແລະ ພະກະລຸນາອັນບໍລິສຸດ. ໂພທິສິໂຍ ສຸສານະຕັງ ກະມະລັງ ວະ ສູໂລ ພະອົງໄດ້ຊົງກະທຳສ່ວນທີ່ດີໃຫ້ເບີກບານ ເໝືອນອາທິດທຳບົວໃຫ້ບານ. ວັນທາມະຫັງ ຕະມາລະນັງ ສິລະສາ ສິນິນທັງ ຂ້ານ້ອຍໄຫວ້ພະຊິນນະສີ ຜູ້ບໍ່ມີກິເລດພະອົງນັ້ນ ດ້ວຍຫົວແຫ່ງຂ້ານ້ອຍ. ພຸດໂທ ໂຍ ສັບພະປານິນັງ ສະລະນັງ ເຂມະມຸດຕະມັງ ພະພຸດທະເຈົ້າພະອົງໃດ ເປັນສະລະນະອັນກະເສີມສູງສຸດຂອງສັດທັງຫຼາຍ. ປະທະມານຸສສະຕິດຖານັງ ວັນທາມິຕັງ ສິເຣນະຫັງ ຂ້ານ້ອຍໄຫວ້ພະພຸດທະເຈົ້າພະອົງນັ້ນ ອັນເປັນທີ່ຕັ້ງແຫ່ງຄວາມລະນຶກອົງທີໜຶ່ງ ດ້ວຍຫົວແຫ່ງຂ້ານ້ອຍ. ພຸດທັດສະ ຫັດສະມິ ຕາໂສ ວະ ພຸດໂທ ເມ ສາມິ ກິດສະໂລ ຂ້ານ້ອຍເປັນທາດຂອງພະພຸດທະເຈົ້າ ພະພຸດທະເຈົ້າເປັນ ຖິງຄວາມຕັດສະຮູ້ດີຂອງພະພຸດທະເຈົ້າ. ນາທິເມ ສະລະນັງ ອັນຍັງ ພຸດໂທ ເມ ສະລະນັງ ວະລັງ ສະລະນະອື່ນຂອງຂ້ານ້ອຍບໍ່ມີ. ພະພຸດທະເຈົ້າເປັນສະລະນະອັນປະເສີດຂອງຂ້ານ້ອຍ. ເອເຕນະ ສັດຈະວັດເສນະ ວັດທະຍັງ ສັດຖຸ ສາສະເນ ດ້ວຍການກ່າວຄຳສັດຈານີ້ ຂ້ານ້ອຍເພິ່ງຈະເລີນໃນພະສາສະໜາຂອງພະສາສະດາ. ພຸດທັງ ເມ ວັນທະມາເນນະ ຍັງ ປຸນຍັງ ປະສຸດຕັງ ອິທາ ຂ້ານ້ອຍຜູ້ໄຫວ້ຢູ່ເຊິ່ງພະພຸດທະເຈົ້າ ໄດ້ຂວນຂວາຍບຸນໃດໃນບັດນີ້. ສັບເພປິ ອັນຕະລາຍາ ເມ ມະເຫສຸງ ຕັດສະ ເຕຊະສາ ອັນຕະລາຍທັງປວງຢ່າໄດ້ມີແກ່ຂ້ານ້ອຍ ດ້ວຍເດດແຫ່ງບຸນນັ້ນ. ກາເຍນະ ວາຈາຍະ ວາ ເຈຕະສາ ວາ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ. ພຸດເທ ກຸກັມມັງ ປະກະຕັງ ມະຍາ ຍັງ ກຳໜ້າຕິຕຽນອັນໃດທີ່ຂ້ານ້ອຍກະທຳແລ້ວໃນພະພຸດທະເຈົ້າ. ພຸດໂທ ປະຕິຄັນຫະຕຸ ອັນຈະຍັນຕັງ ຂໍພະພຸດທະເຈົ້າຈົ່ງງົດເຊິ່ງໂທດລ່ວງເກີນອັນນັ້ນ. ກາລັນຕະເຣ ສັງວາຣິຕຸງ ວາ ພຸດເທ ເພື່ອການສັງລວມລະວັງໃນພະພຸດທະເຈົ້າໃນການຕໍ່ໄປ. ຫັນທະມະຍັງ ທຳມານຸສະຕິນະຍັງ ກະໂຣມະເສ. ສວາກຂາໂຕ ພະຄະວະຕາ ທຳໂມ ພະທຳເປັນທຳທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ດີແລ້ວ. ສັນທິດຖິໂກ ເປັນທຳທີ່ຜູ້ສຶກສາ ແລະ ປະຕິບັດຕ້ອງເຫັນໄດ້ດ້ວຍຕົນເອງ. ອາກາລິໂກ ເປັນທຳທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ. ເອຫິປັດສິໂກ ເປັນທຳທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ. ໂອປະນະຍິໂກ ເປັນທຳທີ່ຄວນນ້ອມເຂົ້າມາໃສ່ຕົນ. ປັດຈັດຕັງ ເວທິຕັບໂພ ວິນຍູຫີຕິ ເປັນທຳທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນ ດັ່ງນີ້. ຫັນທະມະຍັງ ທຳມາພິຫິຕິງ ກະໂຣມະເສ. ສວາກຂາ ຕະຕາ ພິກຂຸນະໂຍ ຄະວະເສນະ ເສຍໂຍ ພະທຳເປັນສິ່ງທີ່ປະເສີດ ເພາະປະກອບດ້ວຍຄຸນ ຄືຄວາມທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວເປັນຕົ້ນ. ໂຍ ມັກຂະປະກະປະລິຍັດຕິວິໂມກຂະເພໂທ ເປັນທຳທີ່ແຈກແຈ້ງເປັນມັກຜົນປະລິຍັດ ແລະ ນິບພານ. ທຳໂມ ກຸໂລກະປັດຖະນາ ຕະຖາທາລິທາລີ ເປັນທຳທີ່ຮັກສາໄວ້ເຊິ່ງຜູ້ຊົງທຳ ຈາກການຕົກໄປສູ່ໂລກທີ່ຊົ່ວ. ວັນທະມາ ມມືດ. Dhammo yo sabbapāṇīnaṃ saraṇaṃ khemamuttamaṃ. ພະທຳໃດເປັນສະລະນະອັນກະເສີມສູງສຸດຂອງສັດທັງຫຼາຍ. Dutiyānussatiṭṭhānaṃ vandāmi taṃ sirenahaṃ. ຂ້ານ້ອຍໄຫວ້ພະທຳນັ້ນ ອັນເປັນທີ່ຕັ້ງແຫ່ງຄວາມລະນຶກອົງທີສອງ ດ້ວຍຫົວແຫ່ງຂ້ານ້ອຍ. Dhammassāhasmi dāso va dhammo me sāmikissaro. ຂ້ານ້ອຍເປັນທາດຂອງພະທຳ, ພະທຳເປັນນາຍມີອິດສະຫຼະເໜືອຂ້ານ້ອຍ. Dhammo dukkhassa ghātā ca vidhātā ca hitassa me. ພະທຳເປັນເຄື່ອງກຳຈັດທຸກ ແລະ ຊົງໄວ້ເຊິ່ງປະໂຫຍດແກ່ຂ້ານ້ອຍ. Dhammassāhaṃ niyyādemi sarīrañjīvitañcidaṃ. ຂ້ານ້ອຍມອບກາຍຖວາຍຊີວິດນີ້ແດ່ພະທຳ. Vandantohaṃ carissāmi dhammasseva sudhammataṃ. ຂ້ານ້ອຍຜູ້ໄຫວ້ຢູ່ຈັກປະພຶດຕາມ ເຊິ່ງຄວາມເປັນທຳດີຂອງພະທຳ. Natthi me saraṇaṃ aññaṃ, dhammo me saraṇaṃ varaṃ. ສະລະນະອື່ນຂອງຂ້ານ້ອຍບໍ່ມີ, ພະທຳເປັນສະລະນະອັນປະເສີດຂອງຂ້ານ້ອຍ. Etena saccavajjena vaḍḍheyyaṃ satthu sāsane. ດ້ວຍການກ່າວຄຳສັດຈານີ້ ຂ້ານ້ອຍເພິ່ງຈະເລີນໃນພະສາສະໜາຂອງພະສາສະດາ. Dhammaṃ me vandamānena yaṃ puññaṃ pasutaṃ idha. ຂ້ານ້ອຍຜູ້ໄຫວ້ຢູ່ເຊິ່ງພະທຳ ໄດ້ຂົນຂວາຍບຸນໃດໃນບັດນີ້. Sabbepi antarāyā me māhesuṃ tassa tejasā. ອັນຕະລາຍທັງປວງຢ່າໄດ້ມີແກ່ຂ້ານ້ອຍ ດ້ວຍເດດແຫ່ງບຸນນັ້ນ. Kāyena vācāya va cetasā vā. ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ Dhamme kukammaṃ pakataṃ mayā yaṃ. ກຳໜ້າຕິຕຽນອັນໃດທີ່ຂ້ານ້ອຍກະທຳແລ້ວໃນພະທຳ Dhammo paṭiggaṇhatu accayantaṃ. ຂໍພະທຳຈົ່ງງົດເຊິ່ງໂທດລ່ວງເກີນອັນນັ້ນ. Kālantare saṃvarituṃ va dhamme. ເພື່ອການສັງລວມລະວັງໃນພະທຳໃນການຕໍ່ໄປ. Handa mayaṃ saṅghānussatinayaṃ karoma se. Supaṭipanno bhagavato sāvakasaṅgho. ສົງສາວົກຂອງພະຜູ້ມີພະພາກເຈົ້ານັ້ນໝູ່ໃດ ປະຕິບັດດີແລ້ວ. Ujupaṭipanno bhagavato sāvakasaṅgho. ທຳເປັນເຄື່ອງອອກຈາກທຸກແລ້ວ. ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສົງฆ์ສາວົກຂອງພະຜູ້ມີພະພາກເຈົ້ານັ້ນໝູ່ໃດ ປະຕິບັດສົມຄວນແລ້ວ ຍາຕິທາ ໄດ້ແກ່ບຸກຄົນເຫຼົ່ານີ້ຄື ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ຄູ່ແຫ່ງບຸລຸດສີ່ຄູ່ ນັບພຽງຕົວບຸລຸດໄດ້ແປດບຸລຸດ. ເອສະ ພະຄະວະໂຕ ສາວະກະສັງໂຄ ນັ້ນແລະສົງฆ์ສາວົກຂອງພະຜູ້ມີພະພາກເຈົ້າ ອາຫຸເນຍໂຍ ເປັນຜູ້ຄວນແກ່ສັກກາລະທີ່ເຂົານຳມາບູຊາ ປາຫຸເນຍໂຍ ເປັນຜູ້ຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ ທັກຂິເນຍໂຍ ເປັນຜູ້ຄວນຮັບທັກຂິນາທານ ອັນຊະລີກະລະນີໂຍ ເປັນຜູ້ທີ່ບຸກຄົນທົ່ວໄປຄວນທຳອັນຊະລີ. ອະນຸດຕະຣັງ ປຸນຍະເຂດຕັງ ໂລກັດສາຕິ ເປັນເນື້ອນາບຸນຂອງໂລກ ບໍ່ມີນາບຸນອື່ນຍິ່ງກວ່າ ດັ່ງນີ້. ຫັນຕະມະຍັງ ສັງຄາພິກິຕິງ ກະໂຣມະເສ. ມາໂສ ສຸປະຕິປັດຕິຄຸນາທິຍຸດໂຕ ພະສົງທີ່ເກີດໂດຍພະສັນທຳປະກອບດ້ວຍຄຸນ ມີຄວາມປະຕິບັດດີເປັນຕົ້ນ ຍົດຖະພິໂທ ອະລິຍະປຸກຄະລະສັງຄະເສດໂທ ເປັນໝູ່ແຫ່ງພະອະລິຍະບຸກຄົນອັນປະເສີດແປດຈຳພວກ ສີລາທິທຳມະປະວາລາສະຍະກາຍະຈິດໂຕ ມີກາຍແລະຈິດອັນອາໄສທຳ ມີສິນເປັນຕົ້ນອັນບໍວອນ. ວັນທະມະຫັງ ຕະມະລິຍານາຄານັງ ສຸສຸດທາ ຂ້ານ້ອຍໄຫວ້ພະອະລິຍະເຈົ້າເຫຼົ່ານັ້ນ ອັນບໍລິສຸດດ້ວຍດີ. ສັງໂຄ ໂຍ ສັບພະປານິນັງ ສະລະນັງ ເຂມະມຸດຕະມັງ ພະສົງໝູ່ໃດເປັນສະລະນະອັນກະເສີມສູງສຸດຂອງສັດທັງຫຼາຍ. ຕະຕິຍານຸດສະຕິດຖານັງ ວັນດາມິຕັງ ສິເຣນາ ຂ້ານ້ອຍໄຫວ້ພະສົງໝູ່ນັ້ນ ອັນເປັນທີ່ຕັ້ງແຫ່ງຄວາມລະນຶກຂອງທີ່ສາມ ດ້ວຍຫົວແຫ່ງຂ້ານ້ອຍ. ສັງຄັດສະຫັດສະມິດຖາໂສ ວະ ສັງໂຄ ເມ ສາມິກິດສະໂລ ຂ້ານ້ອຍເປັນທາດຂອງພະສົງ ພະສົງເປັນນາຍ ມີອິດສະຫຼະເໜືອຂ້ານ້ອຍ. ສັງໂຄ ທຸກຂັດສະຂາຕາ ຈະ ວິທາຕາ ຈະ ຫິຕັດສະ ເມ ພະສົງເປັນເຄື່ອງກຳຈັດທຸກ ແລະ ຊົງໄວ້ເຊິ່ງປະໂຫຍດແກ່ຂ້ານ້ອຍ. ສັງຄັດສະຫັງ ນິຍາເທວິ ສະລິຣັນ ຊີວິຕັນຈິທັງ ຂ້ານ້ອຍມອບກາຍຖວາຍຊີວິດນີ້ແດ່ພະສົງ. ວັນທັນໂຕຫັງ ຈະຣິດສາມິ ສັງຄັດໂສ ປະຕິປັນນະຕັງ ຂ້ານ້ອຍຜູ້ໄຫວ້ຢູ່ຈະ ປະພຶດຕາມ ເຊິ່ງຄວາມປະຕິບັດດີຂອງພະສົງ. ນາທິ ເມ ສາລະນັງ ອັນຍັງ ສັງໂຄ ເມ ສາລະນັງ ວະລັງ ສາລະນະອື່ນຂອງຂ້ານ້ອຍບໍ່ມີ, ພະສົງເປັນສາລະນະອັນປະເສີດຂອງຂ້ານ້ອຍ. ເອເຕນະ ສັດຈະວັດເສນະ ວັນທະຍັງ ສັດຖຸສາສະເນ ດ້ວຍການກ່າວຄຳສັດຈານີ້ ຂ້ານ້ອຍເພິ່ງຈະເລີນໃນພະສາສະນາຂອງພະສາສະດາ. ສັງຄັງ ເມ ວັນທະມາເນນະ ຍັງ ປຸນຍັງ ປະສຸຕັງ ອິທາ ຂ້ານ້ອຍຜູ້ໄຫວ້ຢູ່ເຊິ່ງພະສົງ ໄດ້ຂົນຂວາຍບຸນໃດໃນບັດນີ້. ສັບເພປິ ອັນຕະລາຍາ ເມ ມະເຫສຸງ ຕັດສະ ເຕສະສາ ອັນຕະລາຍທັງປວງຢ່າໄດ້ມີແກ່ຂ້ານ້ອຍ ດ້ວຍເດດແຫ່ງບຸນນັ້ນ. ກາເຍນະ ວາຈາຍະ ວາ ເຈຕະສາ ວາ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ສັງເຄ ກຸກັມມັງ ປະກະຕັງ ມະຍາ ຍັງ ກຳໜ້າຕິຕຽນອັນໃດທີ່ຂ້ານ້ອຍກະທຳແລ້ວໃນພະສົງ ສັງໂຄ ປະຕິຄັນຫະຕຸ ອັດຈາຍັນຕັງ ຂໍພະສົງຈົ່ງງົດເຊິ່ງໂທດລ່ວງເກີນອັນນັ້ນ. ກາລັນຕະເຣ ສັງວາຣິຕຸງ ວາ ສັງເຄ ເພື່ອການສັງລວມລະວັງໃນພະສົງໃນການຕໍ່ໄປ. ອະຫັງ ສຸຂິໂຕ ໂຫມິ ຂໍໃຫ້ຂ້ານ້ອຍຈົ່ງເປັນຜູ້ເຖິງສຸກ. ນິດດຸກໂຂ ໂຫມິ ຈົ່ງເປັນຜູ້ບໍ່ມີທຸກ. ອະເວໂຣ ໂຫມິ ຈົ່ງເປັນຜູ້ບໍ່ມີເວນ. ອະພະຍາປັດໂຊ ໂຫມິ ຈົ່ງເປັນຜູ້ບໍ່ບຽດບຽນເຊິ່ງກັນແລະກັນ. ອະນີໂຂ ໂຫມິ ຈົ່ງເປັນຜູ້ບໍ່ມີຄວາມທຸກກາຍທຸກໃຈ. ສຸຂີ ອັດຕານັງ ປະລິຫະຣາມິ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ຢູ່ເປັນສຸກເຖີດ. ສັບເພ ສັດຕາ ອັນວ່າສັດທັງຫຼາຍທັງປວງ ທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ. ອະເວລາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີເວນແກ່ກັນແລະກັນເລີຍ. ອະພະຍາປັດສາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ. ອະນີຄາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສຸຂີ ອັດຕານັງ ປະລິຫະຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພທັງປວງເຖີດ. ອິມິນາ ປຸນຍະກັມເມນາ ດ້ວຍບຸນນີ້ທີ່ອຸທິດໃຫ້ ອຸປັດຊາຍາ ຄຸນຸດຕະລາ ອຸປັດຊາຜູ້ເລີດດ້ວຍຄຸນ ອາຈາລິໂຍປະກາລາຈາ ແລະອາຈານຜູ້ເກື້ອໜູນ ມາຕາ ຈະຍາຕະກາ ທັງພໍ່ແມ່ ແລະ ປວງຍາດ ສຸລິໂຍ ຈັນທິມາ ຣາຊາ ສຸລິຍະ ຈັນທະ ແລະ ລາຊາ ກຸນະວັນຕາ ນະລະປິຈາ ຜູ້ຊົງຄຸນລືສູງຊາດ ບຣະມະມາຣາຈະ ອິນທາຈາ ພົມມາ ແລະ ອິນທະລາດ ໂລກະປາລາຈະ ເທວະຕາ ທັງໂດຍເທບ ແລະ ໂລກະບານ ຍະໂມ ມິດຕາ ມະນຸດສາຈາ ຍົມມະລາດ ມະນຸດມິດ ມາສັດຕາ ເວລິກາ ປິຈາ ຜູ້ເປັນກາງຜູ້ຈອງເວນ ສັບເພ ສັດຕາ ສຸຂີ ໂຫນຕຸ ຂໍໃຫ້ເປັນສຸກສັນທຸກຖ້ວນໜ້າ ຢ່າທຸກທົນ ປຸນຍານິ ປະກະຕານິ ເມ ບຸນຂອງທີ່ຂ້າທຳ ຈົ່ງຊ່ວຍອຳນວຍສຸຂະຜົນ ສຸຂັນຈະ ຕິວິທັງ ເທນຕຸ ຂໍໃຫ້ໄດ້ສຸກສາມຢ່າງລົ້ນ ຂີບປັງ ປະເປທະ ໂວ ມະຕັງ ໃຫ້ບັນລຸເຖິງນິບພານໂດຍໄວ ອິມິນາ ປຸນຍະກຳເມນະ ດ້ວຍບຸນນີ້ທີ່ເຮົາທຳ ອິມິນາ ອຸທິດເສນາຈະ ແລະ ອຸທິດໃຫ້ປວງຊາດ ຂີບປະຫັງ ສຸລະເພ ເຈວະ ເຮົາໄດ້ໄວ້ເຊິ່ງການຕັດ ຕັນຫູປາທານະເສທານັງ ຕົວຕັນຫາອຸປາທານ ເຍ ສັນຕາເນ ຫິນາທຳມາ ສິ່ງທີ່ຊົ່ວໃນດວງໃຈ ຍາວະນິບພານະໂຕ ມະມັງ ຈົນກວ່າຈະເຖິງນິບພານ ນາສັນຕຸ ສັບພະທາ ເຍວະ ສັດຫາຍໝົດຈາກສັນດານ ຍັດຖະສະໂຕ ພະເວ ພະເວ ທຸກໆພົບທີ່ເຮົາເກີດ ອຸຊຸຈິດຕັງ ສະຕິປັນຍາ ໃຫ້ມີຈິດກົງ ແລະ ສະຕິປັນຍາອັນປະເສີດ ສັນເລໂຄ ວິລິຍັງ ຫິນາ ພ້ອມທັງຄວາມພຽນເລີດເປັນເຄື່ອງຂູດກິເລດຫາຍ ມາຣາ ລະພັນຕຸ ໂນກາສັງ ໂອກາດຢ່າໄດ້ມີແກ່ໝູ່ມານທັງຫຼາຍ ກາຕຸນຈະ ວິລິເຍສຸ ເມ ເປັນຊ່ອງປະທຸດສາຮ້າຍທຳລາຍລ້າງຄວາມພຽນຈົມ ພຸດທາທິປະວະໂຣ ນາໂຖ ພະພຸດທະເຈົ້າເປັນທີ່ເພິ່ງອັນປະເສີດສູງສຸດ ທຳໂມ ນາໂຖ ວະລຸດຕະໂມ ພະທຳເປັນທີ່ເພິ່ງອັນອຸດົມ ນາໂຖ ປັດເຈກະພຸດໂທຈາ ພະປັດເຈກະພຸດທະເຈົ້າເປັນທີ່ເພິ່ງດ້ວຍ ສັງໂຄ ນາໂຖ ຕະໂຣ ມະມັງ ທັງພະສົງເປັນທີ່ເພິ່ງຍິ່ງຂອງເຮົາ ເຕໂສຕະມານຸພາເວນະ ດ້ວຍອານຸພາບແຫ່ງບຸນນັ້ນ ມາໂຣກາສັງ ລະພັນຕຸ ມາ ຂໍໝູ່ມານຢ່າໄດ້ຊອງ ທັດສະປຸນຍານຸພາເວນະ ດ້ວຍເດດແຫ່ງບຸນທັງ 10 ປ້ອງ ມາໂຣກາສັງ ລະພັນຕຸ ມາ ຢ່າເປີດໂອກາດແກ່ມານເທີ້ນ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບພະທາທາເນ ສຸປະຕິດຖິຕັງ ສາລີລິກະທາຕຸ ມະຫາໂພທິ ພຸດທະຮູປັງ ສັກກະລັງ ສະດາ ວະຈະສາ ມ ນະໂນກຳມັງ ສັບພະປາປັງ ທຳມັງ ອະໂຫສິ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ສັງຄັງ ອະໂຫສິ ກາເຍນະ ວະຈາຍະ ວະເຈຕະສະວາ ສະຫັດສະທັດສະລັກຂັງ ພຸດທະຮູປັງ ອະຫັງ ວັນທາມິ ທຸ ອະຫັງ ວັນທາມິ ສັບພະທາ ກາເຍນະ ວະຈາຍະ ວະເຈຕະສະວາ ສະຫັດສະທັດສະລັກຂັງ ພຸດທະຮູປັງ ອະຫັງ ວັນທາມິ ທຸຣະໂຕ ອະຫັງ ວັນທາມິ ສັບພະທາ ກາເຍນະ ວະຈາຍະ ວະເຈຕະສະວາ ສະຫັດສະທັດສະລັກຂັງ ພຸດທະຮູປັງ ອະຫັງ ວັນທາມິ ທຸຣະໂຕ ອະຫັງ ວັນທາມິ ສັບພະທາ. ພຸດໂທ ເມ ນາໂຖ ພະພຸດທະເຈົ້າເປັນທີ່ເພິ່ງອັນປະເສີດຂອງພວກຂ້ານ້ອຍທັງຫຼາຍ. ທຳໂມ ເມ ນາໂຖ ພະທຳເປັນທີ່ເພິ່ງອັນປະເສີດຂອງພວກຂ້ານ້ອຍທັງຫຼາຍ. ສັງໂຄ ເມ ນາໂຖ ພະສົງເປັນທີ່ເພິ່ງອັນປະເສີດຂອງ